ສຳບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ເຮົາຈະອອກເດີນທາງ, ຕອນນີ້ຢູ່ອອກຈາກດອຍລົງມາຕົວເມືອງເນາະ, ຕົວອຳເພີນີ້. ເຮົາຈະເດີນທາງໄປເໜືອສຸດເນາະ, ຄືວິດີໂອຄອນເທັນຕໍ່ໄປຈະມີຊື່ວ່າບັນທຶກການເດີນທາງສູ່ລາວເໜືອເນາະ EP 1 ອັນນີ້. ຕອນນີ້ເຮົາຊິຂຶ້ນລົດສອງແຖວໄປ ລົງໄປຕົວແຂວງບໍ່ແກ້ວ ແລ້ວພົບກັນລະຫວ່າງການເດີນທາງເນາະ ໄປແຂວງຜົ້ງສາລີ. 70,000 ກີບ ຮອດບໍ່ແກ້ວ ແລ້ວພົບກັນ. ໂອເຄທຸກຄົນ ທີ່ຫຼັງຈາກເຮົາໃຊ້ເວລາປະມານ 3 ຊົ່ວໂມງກວ່າເນາະ, ລົດສອງແຖວກໍໄດ້ພາເຮົາມາຮອດບໍ່ແກ້ວເນາະ, ສະຖານີຂົນສົ່ງແຂວງບໍ່ແກ້ວເນາະ. ກໍຄືຄັນຜູ້ໃດ ຕອນນີ້ເນາະ ຂ້ອຍຢູ່ໃກ້ໂຕປະເທດໄທສຸດລະ, ຢູ່ໃກ້ໆກັບອຳເພີຊຽງຂອງ ຈັງຫວັດຊຽງຮາຍເນາະ. ນີ້ເປັນບັສສະເຕຊັນ ຫຼືວ່າສະຖານີຂົນສົ່ງເນາະ. ໂອເຄ ຕອນນີ້ເຮົາມາຮອດພີ້ແລ້ວ ເຮົາຊິພັກຜ່ອນກິນເຂົ້າກິນນ້ຳໜ້ອຍໜຶ່ງ ແລ້ວກໍຊິເດີນທາງອອກໄປອຸດົມໄຊ. ຄືນນີ້ເຮົາຊິໄປນອນຢູ່ອຸດົມໄຊເນາະ, ຕິດຕາມຍາວໆໄປ. ຄືມື້ກີ້ບອກເນາະ ເຮົາຊິໄປເໜືອສຸດເລີຍ, ເໜືອສຸດຂອງລາວເນາະ, ເຖິງແບບຊາຍແດນປະເທດຈີນເນາະ. ເຮົາຊິໄປຕາມຫາພືດຊະນິດໜຶ່ງ ມັນງາມ ສວຍ ດອກໄມ້ ດອກມັນງາມເນາະ. ຊິໄປອັນນັ້ນ ຊິໄປຖ່າຍໃຫ້ເບິ່ງເນາະ, ຈະເປັນພືດຊະນິດໃດ ເຮົາຕ້ອງຕິດຕາມເນາະ. ຕອນນີ້ເຮົາຊິໄປຊອກກິນເຂົ້າ. ອ້າຍ ມີເຂົ້າຜັດບໍ່? ມີເຂົ້າຜັດຫຍັງ? ເຂົ້າຜັດທະເລ. ມີເຂົ້າຜັດທະເລບໍ່? ມີແຕ່ເຂົ້າກຸ້ງ. ເຂົ້າຜັດກຸ້ງ. ໄດ້ ໄດ້ ໃຫ້ລູກຈານໜຶ່ງ. ໂອເຄ ຕອນນີ້ເຮົານັ່ງພັກຜ່ອນ ຊິກິນເຂົ້າຜັດໜ້ອຍໜຶ່ງ ຮູ້ສຶກຫິວເນາະ. ເດີນທາງ 3 ຊົ່ວໂມງກວ່າ. ໂອເຄ ຕອນນີ້ເຮົາຈະໄປຊື້ຄ່າຕົ໋ວໄປອຸດົມໄຊເນາະ, ຈະໄປນອນທີ່ນັ້ນ ລາຄາ 90,000 ກີບ. ບໍ່ຮູ້ເງິນບາດຖືກເທົ່າໃດເນາະ. ໄປຊື້ຄ່າຕົ໋ວກັນ. ຕອນນີ້ເຮົາຂຶ້ນມາບົນລົດບັສແລ້ວເນາະ. ຄືຕອນແລກຄິດວ່າຄ່າຕົ໋ວ 90,000 ກີບ ແຕ່ບໍ່ແມ່ນເນາະ 110,000 ກີບ. ນີ້ໜ້າຈະໄປເຖິງອຸດົມໄຊປະມານ 12 ໂມງກາງຄືນ. ອັນນີ້ບໍ່ແນ່ຄືກັນ. ຄັນມີລົດໄປຜົ້ງສາລີເນາະ, ຄັນມີລົດໄປຜົ້ງສາລີ ລົດບັສທີ່ມາຈາກວຽງຈັນເນາະ ມາຮອດອຸດົມໄຊປະມານ 12 ໂມງກາງຄືນ. ຄັນວ່າຈວບພໍ້ລົດຕົວນັ້ນ ແລ້ວກໍເຮົາຊິຂຶ້ນໄປເລີຍເນາະ, ຊິບໍ່ນອນອຸດົມໄຊເນາະ. ເປັນຈັ່ງໃດແລ້ວກໍຕິດຕາມຍາວໆໄປທຸກຄົນ. ບັນທຶກການເດີນທາງສູ່ລາວເໜືອ EP 1. ນ້ອງເປັນຄົນມົ້ງຫວາ? ທັກທາຍສະບາຍດີທຸກຄົນແມ, ກຳລັງຖ່າຍຢູທູບ. ຍົງຍົງກະຕິມົ້ງອະ, ກູເທີຢາມົ້ງອີອະ. ກູຈີຢາມົ້ງສວນອະ. ມົ້ງສວນ. ກູໄດ້ຢູ່ບໍ່ໃຫ້ລອງມົ້ງໄປອີແມ. ກູເນຍໄດ້ຢູ່ບລອນະ. ຈີບລອຢາຂົ້ວ ກໍເປົາຂົ້ວກະ. ຂົ້ວຍອມບລອນ. ຢາເກີ ໄປແມ່ຕາ. ຍົງຍົງກະຕິມົ້ງ. ມີຫຼາຍຄົນເບິ່ງພີ່ນ້ອງມົ້ງ. ທັກທາຍສະບາຍດີແມ. ຍົງຍົງ ຍົງຍົງກະຕິມົ້ງ. ຍົງໄທ ຍົງບລອ ຍົງຫວຽດນາມ. ນ້ອຍ. ຄືບ່ອນນີ້ຈະເປັນບ່ອນແຍກລະຫວ່າງທາງໄປຫວຽດນາມກັບທາງໄປຜົ້ງສາລີເນາະ. ເບື້ອງຊ້າຍມືຈະເປັນທາງໄປຜົ້ງສາລີ ສ່ວນເບື້ອງຂວານັ້ນຈະເປັນຫວຽດນາມ ໄປຫວຽດນາມ ໄປເມືອງໃໝ່ ເມືອງຂວາ. ເຮົາຊິເລາະໄປເບິ່ງ ເຂົາແວ່ກິນເຂົ້າ ແຕ່ວ່າເຮົາບໍ່ກິນເນາະ ຍັງບໍ່ທັນຫິວ. ການເດີນທາງໄປຄັ້ງນີ້ໄດ້ຕໍ່ລົດຫຼາຍຄັ້ງເນາະ ຫຼາຍບ່ອນເລີຍ. ນີ້ໜ້າຈະເປັນນ້ຳພາກ ມີຂົວອູ່ຂ້າມໄປ ເປັນໝູ່ບ້ານອາຄາຄືກັນເນາະ ມັນຈະຕັ້ງຢູ່ສູງໆ ເມືອງຂວາ ຜົ້ງສາລີ. ຄືເຂດນີ້ມັນຈະມີຄົນອາຄາຫຼາຍຄືກັນເນາະ ເປັນໄດ້ຄົນອາຄາແຫຼະ ຂາຍເຄື່ອງຕາມທ້ອງຕະຫຼາດ. ເຫັນໜ້າຈະເປັນຜູ້ຍິງອາຄາຄືກັນ ດຽວຈະລອງໄປທັກຖາມເບິ່ງ. ຂາຍຂອງ ອາຄາເນາະ ອາຄາໄດ້ເດີ ອາຫຍັງໄດ້ເດີ ອາຢາຄາເດ້. ອາຄາ ອາຄາຍາເລີ ຍາອາຄາເດ້ດາ ອາຫຍັງໄດ້ເດີ ງາດູມາຊິລາ ງາຮໍແຕ່ມາງາເຈັບກະໂມລາມີແນ່ ທຶກ ບໍ່ກ່ຽວ ບໍ່ກ່ຽວຄາ ໂນມາຜູ້ຈິວອາຄາ ລູກກິທາເລກັງຮອຍ ເມືອມີແນ່ ໂນມາແມ່ແມ່ມຸລາ ທີ່ຜູ້ໂນມາເນີກະຄາເດ້ ທີ່ຜູ້ໄທຈະແມ່ ລູກກະມາດອແມ່ໂນມາໂພເລຄືນີ້ ລູກກະມາມາດອ ທີ່ລູກຈູຖືທີ່ອາຈູອາກະແນ່ ລູກມາລາຍາເຮ ລູກຈາເລ ລູກກະລູກຈູກະແນ່ເຈດາ ອີຈິມາກະງາຫຸແນ່ ຫຸແນ່ຕາ ຜູ້ຈິແນ່ເຈລາລາ ລາລູກຈູຈົນ ຄຳຊີພະລາ ລາ ໂນມາ ງາກະໂມເຊີແມ່ທີ່ເຢກະມາອຶກະໂມຍາ ແຕ່ຄາຍແຕ່ຫືກະເລເດ ມື້ຍົງອົວລະ ໂນມາຜູ້ຈິອາຄາ ເມືອໂຈເລແນ່ ໂຈກັງແມ່ໂຈກັງ ຍາເອອາຄາເດເລລະ ຍາເອອ ເຮົາໂຈລຸມມາໂຈກັງອາຄາລະ ອາໂຊເທອັງຈາເດ ງາ ວິດີໂອໂຕເດ ອາໂຊ ອາມາຖ່າຍມາເຊ ທຳມາເຊອາຄາມີຮໍແລ້ວລະ ອາເດ ອາໂຊມີລະເດ ເງື ມາເງໂຊລະມາພັດເສຍ ຄືເຫັນເປັນພີ່ນ້ອງອາຄາເນາະ ເຂົາບອກວ່າໝູ່ບ້ານຢູ່ເທິງພຸ້ນ ມາຂາຍຂອງ. ໂອເຄ ເຮົາຊິຂຶ້ນໄປຕໍ່ ເດີນທາງເນາະ ໄປບຸນເໜືອ. ນີ້ຕາມຕະຫຼາດກໍທີ່ເຫັນເຂົາຂາຍຮອກ ຮອກ ໂຕຮອກໂຕບັງນີ້ແຫຼະ ຂາຍແບບນີ້ເລີຍ ໄມ້ ນນີ້ປາຫຍັງນີ້? ປາທຳມະຊາດ. ໂຕອັນນີ້ປີ້ງເທົ່າໃດ? 15. ພອກອັນນີ້ 25 ເນາະ. ໂຕໃດໂຕຊາວນີ້? ນີ້ ສອງໂຕນີ້ໂຕຊາວ. ອັນນີ້ 25 ເນາະ. ເອົາໂຕນີ້ ແລ້ວກໍຊິກິນອັນນີ້. ຄືຕອນນີ້ເຮົາເດີນທາງກວ່າ 2 ວັນເນາະ ໃນທີ່ສຸດກໍມາເຖິງເມືອງເລັກໆເມືອງໜຶ່ງ ທີ່ມີຊື່ວ່າເມືອງບຸນເໜືອ ທີ່ຕັ້ງຢູ່ໃຈກາງພູເຂົາ. ຕອນນີ້ເຮົາຊິແວ່ກິນເຂົ້າໜ້ອຍໜຶ່ງທີ່ບຸນເໜືອ. ຕ້ອງພັກຜ່ອນຢູ່ພີ້ອີກຄືນນີ້ເນາະ ສຳລັບຄືນນີ້. ມື້ອື່ນຈຶ່ງເດີນທາງອອກຕໍ່ຕອນເຊົ້າປະມານ 8 ໂມງຕອນເຊົ້າ. ເດີນທາງມາໝົດມື້ 2 ມື້ເຕັມໆ. ໂອເຄ ຕອນນີ້ເຮົາຊິກິນປີ້ງໂຕຮອກກິນ ໂຕລະ 25,000 ກີບ ປະມານ 100 ບາດ. ແພງຄືກັນ ຢູ່ບ້ານບໍ່ແພງ ຢູ່ບ້ານ. ໂອເຄ ແລ້ວເຈີກັນກັບການເດີນທາງສູ່ລາວເໜືອ EP 1. ນີ້ ຢາກໃຫ້ທຸກຄົນເບິ່ງເນາະ ຄືຂຶ້ນມາຜົ້ງສາລີທັງທີຕ້ອງມີອາຫານສັດປ່າແບບນີ້. ໂຕຫຍັງກໍເອີຍ ໂຕເໝັ້ນໃຊ່ປະ? ມັນຄືໂຕເໝັ້ນເນາະ. ນີ້ ໂອ້ ໂຕເໝັ້ນ ໂຕມີໜາມຫັ້ນນະ. ໂອ້ ສຸດຍອດ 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 ຜົ້ງສາລີ. ມັນຈະແຊບໆເນາະ ອາຫານ ເປັນອາຫານທຳມະຊາດລ້ວນໆ. ນີ້ປານ້ຳແມ່ ນີ້ເປັນປາລ້ຽງ. ໂອ້ ສຸດຍອດ ສຸດຍອດ. ຜູ້ໃດຢາກມານຳມາ ຜົ້ງສາລີ ເໜືອສຸດຂອງລາວ ເປັນອາຫານທຳມະຊາດລ້ວນໆ. ນີ້ຕາມນີ້ເປັນໂຕຮອກໂຕປາ ນີ້ເປັນທຳມະຊາດລ້ວນໆເນາະ. ຖ່າຍໃຫ້ທຸກຄົນເບິ່ງ. ມັນກໍດີ ຄືຕອນນີ້ຫຼັງຈາກເຮົາກິນເຂົ້າແລ້ວແລ້ວເນາະ ເຮົາຊິຊື້ໝາກໄມ້ນີ້ໄປຕ້ອນຫຼານຊາຍ. ເຂົາບອກວ່າໃຫ້ຖ້າຢູ່ພີ້ ແລ້ວກໍຊິມາຮັບ. 25,000 ເນາະ ໃສ່ບ່ອນດຽວກັນນະ. ຈ້ະ ຄືເຄີຍມາຢູ່ເມືອງນີ້ເມື່ອປະມານ 7-8 ປີທີ່ແລ້ວເນາະ ນານມາກໆ ບໍ່ມີໂອກາດໄດ້ມາ. ເທື່ອນີ້ເປັນຄັ້ງທີສອງ ໃນລະຫວ່າງການລໍເຂົາມາຮັບເນາະ ເຮົາກໍຊິເລາະເບິ່ງ. ມີສະຖານີຂົນສົ່ງເມືອງບຸນເໜືອ ເມືອງເລັກໆ ທີ່ຕັ້ງຢູ່ໃຈກາງພູເຂົາ ລ້ອມໄປດ້ວຍພູເຂົາເນາະ ບັນຍາກາດດີ. ມື້ອື່ນເຮົາຈະຂຶ້ນໄປທາງອູ່ຕ້າຍເນາະ 93 ກິໂລ ທາງນີ້. ຕອນເຊົ້າມື້ນີ້ເຮົາພັກຢູ່ບ່ອນນີ້ເນາະ ຜົ້ງສາລີ 41 ກິໂລ ໂຕແຂວງ ຫຼືວ່າໂຕຈັງຫວັດເນາະ ຂຶ້ນໄປທາງເໜືອ ແລ້ວສ່ວນຍອດອູ ເມືອງທີ່ເຮົາຈະໄປເນາະ ໃນອູ່ຕ້າຍ 93 ກິໂລ. ນັ້ນແຫຼະ ຕອນນີ້ເຮົາຊິລໍພີ່ນ້ອງເຂົາມາຮັບເນາະ ພີ່ນ້ອງຄົນທີ່ຂ້ອຍຊິໄປເຮືອນເຂົາ. ໂອເຄ. ສອນຕຸເລເດີມາ. ໂອເຄ ຕອນນີ້ເຮົາຊິເດີນທາງໄປເຮືອນຂອງອ້າຍເນາະ. ສຳລັບຄລິບນີ້ກໍຊິມີປະມານນີ້ແຫຼະ. ນ້ອງຊາຍມາຮັບ ນ້ອງຊາຍມາຮັບ ນ້ອງສາລີ. ໂອເຄ ແລ້ວມື້ອື່ນຕິດຕາມຕໍ່ກັບການເດີນທາງໄປສູ່ລາວເໜືອເນາະ EP 2. ສຳລັບຄລິບນີ້ກໍຊິຈົບປະມານນີ້ແລ້ວເນາະ. ພົບກັນ. ບົວແກ້ວ. ບົວແກ້ວ. ສອງມື້ແລ້ວຂີ່ລົດນີ້.